ຍັງຕື່ມເຂົ້າເນາະ. ເດີ ຕຽງພຸ້ນເນາະ ຕຽງກໍມີກະໂຕເນາະ. ໂຕ ທາງແມ່ຄົວເຮົາຫຼາຍຢູ່ເນາະ. ສະບາຍດີເດີແມ່ຄົວເດີ. ຢ້ານຫຍັງກ້ອງເນາະ. ເນາະ. ເປັນຈັ່ງໃດ? ໄດ້ເລື່ອງຢູ່. ສະບາຍດີເດີແມ່ເດີ ສະບາຍດີ ສະບາຍດີ. ປາໂຕ ກໍແລ້ວໄວແລ້ວແບບນີ້ເນາະ. ສອງອັນແມ່ນບໍ່? ມັນຫຍິບອັນນີ້ນະ ສອງອັນ. ອັນນັ້ນແລ້ວແລ້ວນະເນາະ. ເພິ່ນແບ່ງກັນຫຍິບເດ້. ອັນນີ້ອັນໜຶ່ງ. ໂອ້ ໄດ້ເດ້ພີ່ນ້ອງເນາະ. ຈັດງານບຸນນີ້ ຄັນບໍ່ມີຜູ້ເຖົ້າຜູ້ແກ່ນີ້ໄປບໍ່ເປັນເດ້ ເຮັດບໍ່ເປັນແທ້ເນາະ. ຄັນມີແຕ່ໄວລຸ້ນຄືເຮົານີ້ ຍັງບໍ່ຈັກຄວາມເຮັດເນາະ ນ້ອງອັນນ່າ ສະຫຼາເນາະ. ໂດຍ ແລ້ວແຫຼະ ແລ້ວ. ເພິ່ນຮູ້ຈັກເຮັດໄດ໋ພີ່ນ້ອງເອີຍ. ແລະ ອັນນັ້ນເຮົາຊິເຮັດແນວໃດບັດ ສຽບເງິນ ຫຼືວ່າສຽບດອກໄມ້? ອັນນີ້ ນີ້ ດອກໄມ້ບໍ່? ໂອ້ ໃສ່ດອກໄມ້. ພໍ່ແມ່ພີ່ນ້ອງ FC ທຸກໆທ່ານເດີ ພີ່ນ້ອງເດີ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ພົບພໍ້ເນາະ ກັບທາງບ່າວຈິດຄືເກົ່າ. ມື້ນີ້ວັນນີ້ເດີ ພໍ່ແມ່ພີ່ນ້ອງເດີເນາະ ທາງບ່າວຈິດເອງເນາະ ໄດ້ເອົາເຄື່ອງຂອງເນາະ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນໄດ້ອຸດໜູນ ທາງຮ້ານຄ້າຂອງທາງບ່າວຈິດເອງ ພີ່ນ້ອງເອີຍເນາະ ກໍຄືທາງແມ່ອ້ອຍ ພ້ອມດ້ວຍທາງໝູ່ຄູ່ເນາະ ຢູ່ທາງປະເທດອອສເຕຣເລຍເນາະ ພີ່ນ້ອງເນາະ. ຄືເອົາເປັນປະເພດພວກຊີ້ນງົວ ຊີ້ນໝູແດ່ ພີ່ນ້ອງເອີຍເນາະ ນ້ຳສົ້ມນ້ຳຫວານ ນ້ຳໃນແດ່ເນາະ. ເວົ້າແລ້ວກະທາງແມ່ເພິ່ນເນາະ ພ້ອມດ້ວຍທາງໝູ່ຄູ່ ຮ່ວມປັດຈິດປັດໄຈຊ່ອຍກັນທຳບຸນເນາະ ເຮັດບຸນເນາະ ກອງຜ້າປ່າເນາະ ເຊິ່ງທາງຊ່າງແກ້ວ ພ້ອມດ້ວຍຄອບຄົວ ເພິ່ນໄດ້ນຳພາທາງຊາວບ້ານເນາະ ປຸກລະດົມກັນຫັ້ນນະພີ່ນ້ອງເນາະ ເຮັດບຸນຄັ້ງນີ້ເກີດຂຶ້ນຫັ້ນນະພີ່ນ້ອງເອີຍເນາະ. ລາຍໄດ້ເນາະ ທັງໝົດທັງມວນ ຄືຊິໄດ້ພາກັນເອົາເຂົ້າໄປວັດເນາະ ເພື່ອລະດົມທຶນສ້າງປະຕູໂຂງ ພີ່ນ້ອງເອີຍເນາະ ວັດບ້ານເພິ່ນນີ້ແຫຼະເນາະ. ເຊິ່ງທາງບ່າວຈິດເອງເນາະ ກໍໄດ້ໄປແຈກຊອງເນາະ ທີ່ວ່າທາງຊ່າງແກ້ວເພິ່ນໄດ້ຂຽນຊື່ໃຫ້ເນາະ ມອບໝາຍໃຫ້ກັບທາງອ້າຍຕຽງເພິ່ນ ອ້າຍຕຽງເພິ່ນກະນຳໄປແລ້ວ ພີ່ນ້ອງເອີຍເນາະ. ກະມີແຕ່ວ່າບ່າວຈິດເອງຊິຖ່າຍບັນຍາກາດ ແລ້ວກະໃຫ້ກັບທາງນ້ອງໆເພິ່ນນີ້ແຫຼະ ເອົາເຄື່ອງຂອງລົງ ເອົາປະເພດພວກຊີ້ນພວກໄຂ່ລົງນີ້ແຫຼະ ພີ່ນ້ອງເອີຍເນາະ. ມີຫຍັງແດ່ ມີແບບໃດແດ່ ວ່າຊັ້ນນະ ພີ່ນ້ອງເອີຍ. ມາເບິ່ງນີ້ ປາໂຕ ສົມວ່າງານບຸນອີ່ຫຼີ ພີ່ນ້ອງເນາະ ໃຫຍ່ເນາະ ສຸດຍອດ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຕາມແຕ່ເດີ ພີ່ນ້ອງເດີເນາະ FC ເຂົ້າມາເບິ່ງມາຊົມແລ້ວ ມາເບິ່ງຄລິບທາງບ່າວຈິດໃນຄັ້ງນີ້ເນາະ ຕິດຕາມບ່າວຈິດຢູ່ ເຫັນບ່າວຈິດໂພສຄລິບນີ້ລົງໄປ ຂໍໃຫ້ FC ທຸກໆທ່ານເນາະ ຂໍໃຫ້ໄດ້ບຸນຫຼາຍໆເນາະ ໂມທະນານຳກັນ ໂມທະນາສາທຸນຳກັນ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ ເປັນໄອແດ່ພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ ໄອ ໄອ ໄອແທ້ໄອວ່າ ພີ່ນ້ອງເອີຍ. ໂອ້ຍ ໂຕ ໂຕເຕັມພີ່ນ້ອງເນາະ. ບ່າວຈິດເອງຊິຖ່າຍບັນຍາກາດລອບໆໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ ແຕ່ວ່າຫຼັກໆເລີຍກະຊິເອົາອັນນ່າຂອງລົງຈາກລົດນັ້ນແຫຼະພີ່ນ້ອງເອີຍ. ເອົາລົດເນາະ ມາຈອດໄວ້ຢູ່ທີ່ເຮືອນນ້ອງຈ້ອຍພີ່ນ້ອງເນາະ. ພຸ້ນ ນ້ອງຈ້ອຍ ສະບາຍດີ. ເປັນຈັ່ງໃດ ເຮັດວຽກແຕ່ຈັກໂມງມື້ນີ້? ແຕ່ເຊົ້າພຸ້ນແຫຼະ. ແຕ່ເຊົ້າບໍ່? ໂດຍ. ໂອ້ ເຮັດວຽກຕັ້ງແຕ່ເຊົ້າພຸ້ນນະພີ່ນ້ອງເອີຍ. ໂຕະເຕັນນີ້ເພິ່ນເອົາມາມື້ໃດ? ມາເມື່ອວານນີ້. ປະກອບ ກອບເຊົ້ານີ້. ປະກອບມື້ເຊົ້ານີ້ບໍ່? ໂດຍ. ໂອ້ ອັນນີ້ຄືເປັນຈັ່ງໃດນີ້ ຄົນຫຼາຍແລ້ວບໍ່ ຫຼືວ່າມັນ ເຂົາເຈົ້າເມືອໄປແລ້ວ? ເມືອນຳແດ່. ເມືອນຳແດ່ແລ້ວເນາະ. ໂດຍ. ໂອ້ ໂດຍ ພີ່ນ້ອງເອີຍ ປ້າດໂທ້ ເບິ່ງຊະ ດຽວຊິພາ FC ໄປເລາະເບິ່ງກ່ອນເດີ ແລ້ວຈຶ່ງເອົາຂອງລົງໃສ່ກັນເນາະ. ເນາະ ພໍ່ແມ່ພີ່ນ້ອງເອີຍ ເຄື່ອງຂອງຂອງທາງບໍ່ຈິດເອງກະຊິປະມານນີ້ແຫຼະເນາະ. ໃສ່ລົດໃສ່ລາມາ ຖືວ່າຫຼາຍເຕີບໜຶ່ງໄດ໋. ມີຫຍັງກະຈັ່ງວ່າກັນອີກເທື່ອ. ປາດ ມີອັນນ່າ ສຽງພິນສຽງລຳຄັກແນ່ເດ້ອັນນີ້ເນາະ. ເປັນຕາມ່ວນແທ້ອັນນີ້ເນາະ. ຄັກໆໆໆ ພີ່ນ້ອງເອີຍ. ໂອ້ຍ ເພິ່ນຈັດບຸນກອງຜ້າປ່າ ທັງນ້ອງໄຊຫຼ້າເປັນເຈົ້າພາບ. ສະບາຍດີ ສະບາຍດີ ສະບາຍດີ. ເອົ້າ ສັງແກ້ວ ສະບາຍດີເດີ ສະບາຍດີ. ປາດໂທ້ ມາກັບໃຜມື້ນີ້? ມາສາຍດຽວກ່ອນມື້ນີ້. ໂອ້ ສາຍດຽວ ສາຍດຽວ ມື້ອື່ນ ມື້ອື່ນ 2 ມີນາມານຳ. ມື້ອື່ນພຸ້ນແຫຼະ. ມື້ບຸນເນາະ. ແມ່ນໆ ປາດໂທ້ ເນາະ. ຄົນເມືອຫຼາຍເຕີບ ເມືອຫຼາຍເຕີບແລ້ວນີ້ເນາະ. ເຕັມເບິດຕິ. ມື້ນີ້ຊິເຮັດຫຍັງກ່ອນມື້ນີ້? ມື້ນີ້ກໍຫາກຽມຄັນໜຶ່ງເວັງໄວ້. ໂອ້ ແບບວ່າຊ່ອຍກັນບໍ່? ຊ່ອຍກັນເນາະ. ບືນຕັ້ງບໍ່ບືນ? ອໍ ທາງນັ້ນເປັນໂຊນຂອງທາງແມ່ຄົວທາງນັ້ນຕິ? ໜຶ້ງເຂົ້າໜຶ້ງນ້ຳ ຊາວບ້ານນີ້ແຫຼະຕິ ຊ່ອຍກັນໜຶ້ງເນາະ. ຄົບແລ້ວນີ້ເນາະ ຄົບເບິດແລ້ວນີ້. ອໍ ກອງບຸນເຮົາຊິຕັ້ງຫັ້ນບໍ່? ອໍ ທາງພຸ້ນນະເປັນບ່ອນຈອດລົດ. ອໍ ໂດຍ ພີ່ນ້ອງເອີຍ ປາດໂທ້ ຂອງເຮົາເອົາມາມື້ນີ້ໄດ໋ ແມ່ນລະຫວາ? ດີແລ້ວ. ແມ່ນໆ ຄືເອົາມາແບບ ໂອ້ຍ ໄອ ພີ່ນ້ອງ ຂໍໂທດຫຼາຍໆ ຄືແບບນີ້ໄດ້ຊະ ເຮົາຍໍຫຍັງໃຫ້ເພິ່ນກິນ? ມື້ເຊົ້ານີ້ກໍເອົາປາ ຊື້ປາ. ປາບໍ່? ຕອນທ່ຽງໄດ້ກິນແລ້ວນີ້? ກິນແລ້ວບໍ່ຕອນທ່ຽງ? ກິນແລ້ວ. ກິນແລ້ວຕິ? ປາໜຶ່ງປາ ເອົາຍາຄູມາສັນເພນເດ້. ໂອ້ ຍາຄູມມາສັນ ມື້ນີ້ກໍຍາຄູມມາສັນຄືກັນ. ມາສັນເພນ. ອໍ ງານເຮົາກໍເຊີນນິມົນເພິ່ນມາ. ໂອ້ ໂດຍ ແລ້ວກໍສຳນັກແລ້ວກໍເອົາເພິ່ນລົງໄປສົ່ງຢູ່ວັດຄືເກົ່າ. ນາ ເນາະ. ລົດໃຫຍ່ ວີໂກ້ນ້ອງຫຼານນີ້ແຫຼະ. ລົດວີໂກ້ນີ້ບໍ່? ເອົາຂຶ້ນເອົາລົງເນາະ. ສົ່ງຍາຄູ. ຍາຄູຈັກອົງກໍ? ສາມອົງ ເປັນຄູປະຈຳບ້ານ. ເພິ່ນຢູ່ປະຈຳບ້ານເລີຍແມ່ນບໍ່? ອໍ ໂດຍ. ມື້ໜ້າຈະຫຼາຍແລ້ວ ມື້ນີ້ ຫຼາຍ ເພິ່ນມາຫຼາຍແລ້ວ. ແມ່ນບໍ່? ໂດຍ. ເພາະວ່າມາເພິ່ນກໍມາສັນເພນຢູ່ນີ້ແຫຼະ. ເອົາ ສັນພີ່ນ້ອງເອີຍ ຖືວ່າມື້ນີ້ມາ ອັນນ່າ ເປັນມື້ເລີ່ມເນາະ ມື້ນີ້ເນາະ. ໂດຍ. ກໍມີອັນນ່າ ແຂກຄົນມາ ເລີ່ມມາເຮັດຊ່ອຍກັນເລັກໆນ້ອຍໆ. ໄປຊະ ມື້ນີ້ເອົາເຄື່ອງຂອງມາ ດຽວເອົາລົງກ່ອນ ເອົາລົງໄວ້ປະໄວ້ໃສກ່ອນ. ດຽວເຂົ້າເຮືອນທອງ ເຂົ້າທາງປະຕູຫຼັງບ້ານເພິ່ນແລ້ວ. ປະເພດພວກຊີ້ນໄຂ່ເດ້? ຊີ້ນໄຂ່ຊິເອົາໄປໄວ້ບົນຄົວເລີຍ ແລ້ວໝັກນົກເຂົ້ານົກແກງໄວ້ ຕົວໃດຈົ່ງໄວ້ ເຮົາເອົາເຂົ້າຕູ້ແຊ່ໄວ້. ແມ່ນບໍ່? ໂດຍ. ສ່ວນແບ່ງກັນເນາະ ເອົາໄວ້ໝັກນ້ຳກ້ອນນຳພ້ອມ. ແກງໄວ້ແລ້ວ ເອົາອອກແຕ່ສະເພາະກິນຕອນແລງ. ໄດ້ໆ ໄປຊະໄປ ນ້ອງອັນນ່າ ໄຊລະ ໃຫ້ໝູ່ຄູ່ເຮົາເນາະ ໄປ. ພຸ້ນບໍ່ ໄອ້ນ້ອງເຮົາ? ໄອ້ນ້ອງຢູ່ພຸ້ນ. ໄປຊະພີ່ນ້ອງເອີຍ ຖືວ່າ ຖ້າບຸນມາພັນດວງບໍ່? ນີ້ເດ້ພີ່ນ້ອງເອີຍ. ອໍ ແຜ່ປັດຈິດປັດໄຈເຫື່ອແຮງເດີ. ເວົ້າຊີ້ໄດ້ເນາະ. ເອົາ ບ່າວຊົງ ສະບາຍດີເດີ ສະບາຍດີ ສະບາຍດີ. ເດັກນ້ອຍແພງໃຫຍ່ເອົາມາເບິດເລີຍພີ່ນ້ອງເອີຍເນາະ. ຍັງຈ້ອຍເດີ ນະ ເດົາໂນ່ນແມ່ນຫຍັງນີ້ ແຕງ. ໂອ້ ພວກນັ້ນຄືຈັກເຮົາ ເຮົາວ່າຊິເວົ້າເລີຍ ເວົ້າກ່ອນ. ແຕງ ບໍ່ຮູ້. ໂອ້ ໂອ້ຍ ແຕງເນາະ ແຕງໂມເດ້ ເວົ້າສຸດເນາະ ນ້ອງຊະນະ. ຍັງເວົ້າບໍ່ສຸດເດ້. ໂຕນີ້ຕ້ອງໃຊ້ສອງເດີ ຄຳວ່າບໍ່ຢາກໜັກ. ເຕີມໜຶ່ງໄດ໋ ໝາກໂມກໍໄດ້ ຄຳຮ້ອງວ່າຫວານຈັ້ວະໂລດພີ່ນ້ອງເອີຍ. ໂອ້ ໄດ້ ຍ້ອນເວີຍ. ອໍ ໂຕ ໜັກໃດເນາະ. ເອົາໄປເຮືອນນ້ອງຖ້ວຍທອງບໍ່? ເອົາເຂົ້າທາງຫຼັງເດີ ເຂົ້າທາງຫຼັງ. ໄດ້ບໍ່? ໄດ້ບໍ່ນ້ອງ? ໄດ້ ໄດ້ ໄປ ເອົາຊ່ອຍ ເອົາຊ່ອຍ ໄປ ໄປ ຊ່ອຍກັນ ຊ່ອຍກັນ. ມັນແດດ ມາເບິ່ງກ່ອນ. ປາໂຕ ເຂົ້າໃນເລີຍ ເຂົ້າໃນເລີຍ. ປະໄວ້ກ່ອນ. ອັນນີ້ຄືສ່ວນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ແຕ່ວ່າສ່ວນຂອງທາງຊາວບ້ານເພິ່ນກະຊິເອົາມາຕາມຫຼັງແມ່ນບໍ່? ໂດຍ. ໂອ້ຍ ໄອພີ່ນ້ອງ ໂອ້ຍ ຂໍໂທດເດີ. ເອົ້າ ມາພີ້ເນາະ ອັນນີ້ທາງຕັນເນາະ. ໂອ້ ຕັ້ງອັນນ່າ ພວກອັນນ່າ ຂັນໝາກບຸ້ງໝາກເບັງພ້ອມໄດ໋ນີ້ເນາະ. ໂອ້ ງານໃຫຍ່ ງານໃຫຍ່ເດີພີ່ນ້ອງເດີ ບຸນຊາວບ້ານຊ່ອຍກັນເນາະ. ອໍ ໂຕ ທາງໃນພີ່ນ້ອງເອີຍເນາະ. ມາ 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 ເຂົ້າໄປ ເຂົ້າໄປ ໄວ້ຢູ່ໃນຫ້ອງແລ້ວ. ທາງໃດກໍໄດ້. ໂຕ ເອົ້າ ແມ່ເອີຍ ສະບາຍດີ. ເອົາ ເຕັມໝົດແລ້ວນີ້ເນາະ. ໂອ້ ໂອ້ຍ ໄອພີ່ນ້ອງ ຂໍໂທດຫຼາຍໆ. ໂອ້ ເຕັມໝົດແລ້ວນີ້ເນາະ. ພຸ້ນພີ່ນ້ອງເອີຍ ກອງບຸນ. ໂອ້ຍເນາະ ອັນນີ້ບໍ່ຂັນໝາກເບັງນັ້ນ? ແມ່ນ ນີ້ແຫຼະ. ໃຫຍ່ເນາະ. ໂດຍ. ຂັນໝາກເບັງໃຫຍ່ ຂັນໝາກເບັງໃຫຍ່. ຄົບເບິດແລ້ວບາດນີ້ເນາະ. ມື້ອື່ນນີ້ຄືຂົນອອກ ຂົນຕັ້ງເນາະ. ມື້ອື່ນລະຂົນມາຕັ້ງ ຕົກແຕ່ງ. ໂອ້ຍ ຄືໄອແທ້ນີ້. ອໍ ແລ້ວລະບໍ່ນີ້ເນາະ? ແລ້ວລະບໍ່? ຮຽບຮ້ອຍເນາະ. ມື້ອື່ນເນາະ. ມື້ອື່ນນີ້ຄືຕຽມພ້ອມ ຕຽມພ້ອມແລ້ວມື້ອື່ນນີ້. ໂອ້ ຄັກໆໆໆ ພີ່ນ້ອງເອີຍ. ມີໝາກປຸງໝາກພ້າວແດ່ເນາະ ມີຕົ້ນເງິນຕົ້ນຄຳ. ມາເບິ່ງພີ່ນ້ອງເອີຍເນາະ. ອັນນີ້ກໍຈະເປັນໃນສ່ວນຂອງທາງເຮົາເອົາມາໄວ້ຢູ່ນີ້ກ່ອນເນາະ. ສ່ວນເລື່ອງຂອງຢູ່ຂອງກິນ ມາ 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 ເຂົ້າມາ ເຂົ້າມາ. ໃຫ້ນ້ອງຖືທອງເດ້ ບໍ່ເຫັນເດ້. ກະດາດເຫຼືອງໝົດແລ້ວບໍ່? ໄດ້ບໍ່? ມາໄດ້ບໍ່? ຫາມເດີ ຕ້ອງຫາມເດີ ແກັດນະ ຕ້ອງຫາມ ຕ້ອງຫາມ. ທາງນັ້ນນະ ໄປທາງໃດນະ? ພຸ້ນບໍ່? ລອງເບິ່ງ ລອງເບິ່ງ. ໄປ ໄປ ໄປ. ໄປນີ້ກ່ອນບໍ່? ໄປ. ມັນເປັນຂອງສົດເດ້. ຕ້ອງແຊ່ໄວ້ດີໆເນາະ. ຄືເກົ່າເຊັ່ນເຄີຍ ປະໄວ້ນີ້ກ່ອນກໍໄດ້. ນ້ອງໆຊື້ ຢ້ານວ່າຊື້ນ້ຳກ້ອນມາໃສ່. ໂອ້ ໂພມໆ ຢ້ານວ່າບໍ່ໄດ້ ຢ້ານວ່າບໍ່ມີຫວາ. ມີແລ້ວກໍດີ. ຄັນບໍ່ມີກໍບໍ່ເປັນຫຍັງ. ດິກຕົວນັ້ນໄດ້ຊະ ໃສ່ສີກໍໄດ້ແລ້ວບໍ່? ນະ ຖັງນັ້ນນະ ຖັງມັນຊິໄດ້ບໍ່ນ້ອງ? ມັນເປື່ອຍໄວເດ້. ຮະ? ມັນເປື່ອຍໄວເດ້ ຖັງຂຽວຫັ້ນໃດ໋. ມັນເປື່ອຍ ມັນເປື່ອຍ. ຮະ? ອໍ ວ່າຈະມາໃສ່ນ້ຳແຂງເນາະ. ເອົານີ້ກໍໄດ້ ເຂົ້າມານີ້ກໍເອົາໃສ່ນີ້ເລີຍ. ໃສ່ນ້ຳແຂງນີ້ເລີຍ. ຈົບວຽກຈົບງານຈັ່ງວ່າກັນ. ແມ່ນ. ເອົາຊື້ມາຜູກຕົກເລີຍ. ນີ້ເຫັນບໍ່? ຊື້ມາມັດອີກ. ນີ້ເດ້ພີ່ນ້ອງ ເຫັນບໍ່? ບໍ່ຈິດໃສ່ 30 30 ເດ້ 30 ໂລ. ໂລ. ຫາກເປື່ອຍເດ້ ຫາບໍ່ຈິດໃສ່ ມີແຕ່ນ້ຳແຂງ. ຮ້ອນເນາະ. ມີແຕ່ເຮົາເອົາອອກແລ້ວກະຊື້ນ້ຳກ້ອນມາໃສ່ໃໝ່ເນາະ. ອັນນີ້ເຮົາໃສ່ແດດມາເດ້ ມັນຮ້ອນເນາະ. ຕາກແດດມາ ແມ່ນໆ. ໂອ້ ຊີ້ນໝູນີ້ ຄືວ່າໄດ້ ຄຳວ່າຂາດຄວາມເຢັນນີ້ ກິນໄປທາງອື່ນບໍ່ໄດ້ເນາະ. ມີເຮັດແນວໃດບາດນີ້ ໂຕນີ້ ຊິປະໄວ້ໃສແດ່? ຊ່ອຍໄດ້ແລ້ວ. ປະໄວ້ເຮືອນ ໄວ້ ເອົາມາຊ່ອຍ 10 ຖົງໜຶ່ງແລ້ວກໍ ໄດ້ ໄດ້ ໃສ່ຕູ້ເຢັນໄວ້. ເອົາໄປໃຫ້ແມ່ຄົວເພິ່ນບໍ່? ຕູ້ນ້ອງວີ. ກະຈາຍກັນເນາະ ໃສ່ຊ່ອງແຂງເດີນ້ອງຈ້ອຍ. ໂອ້ ໄປ ໄປພຸ້ນໄດ້ປະ? ປະຕູພຸ້ນບໍ່? ແມ່ນໆ ໄດ້ບໍ່? ຕຽງບໍ່ເລີຍເນາະ. ແມ່ນ ເອົາຊີ້ນຕຽງມາໃສ່ ແມ່ນ ຜູ້ກິນງົວແດ່ ຜູ້ກິນໝູແດ່ໄດ໋ ບາງຄົນເຂົາເຈົ້າ ທອງໄປວຽກ. ແລະ ມື້ອື່ນກະຊ່ອຍກັນພີ່ນ້ອງເອີຍເນາະ. ມາເດີ ອັນນີ້ຄືແລ້ວເບິດແລ້ວເນາະ ການມຸງເບັງນະແມ່ນບໍ່? ແລ້ວເບິດແລ້ວເນາະ ມີແຕ່ຖ້າແຕ່ມື້ອື່ນແມ່ນບໍ່? ໂອ້ ໜັກໄດ໋ເນາະ ບວກກັບອັນນ່ານ້ຳກ້ອນອີກແດ່ບາດນີ້ ແຮງເຕີມເຂົ້າເນາະ. ຮຶບ ຕຽງພຸ້ນເນາະ ຕຽງກໍມີກະໂຕເນາະ. ໂຕ ທາງແມ່ຄົວເຮົາຫຼາຍຢູ່ເນາະ. ສະບາຍດີເດີແມ່ຄົວເດີ. ຢ້ານຫຍັງກ້ອງເນາະ. ຄັກແນ່ແລ້ວບັດນີ້ເນາະ. ອໍ ເດີ ມີເຂົ້າຕົ້ມອີກອັນນີ້ ເຂົ້າຕົ້ມມັດ ເຂົ້າຕົ້ມຂະໜົມ ຍັງບໍ່ທັນສຸກເດ້ນີ້ເນາະ. ມາກິນລູກເອີຍ ກິນເຂົ້າຕົ້ມຢູ່ລູກເດີ. ສຸກແລ້ວບໍ່? ສຸກແລ້ວ. ໂອ້ຍ ສອງຫວດແລ້ວລູກເອີຍ. ຄືດີແທ້ອັນນີ້ ກຳລັງກິນບໍ່? ຫວານຢູ່ບໍ່? ເຂົ້າຕົ້ມຫຍັງອັນນ່ະ? ເຂົ້າຕົ້ມແດກລູກ ເຂົ້າຕົ້ມແດກລູກ. ເຂົ້າຕົ້ມຫຍັງ? ເຂົ້າຕົ້ມແດກອັນນ່ະ. ໂອ້ຍ ດຽວແຊບແທ້ ເອົາດີເດ້. ເອົາກິນລູກ ກິນ ເອົາດີແລ້ວ ຖ້ວຍເອີຍ. ໃສ່ຖ້ວຍ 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 ໃສ່ຖົງຢາງລູກ. ຊີ້ນງົວບໍ່ວ່າຈິດນີ້ນະ? ມີຊີ້ນງົວແດ່ ຊີ້ນງົວແລ້ວກໍຊີ້ນໝູ ຊີ້ນໝູນະ 20 ຊີ້ນງົວນະ 10. ເອົາຕົວໃດກ່ອນ? ເລືອກເບິ່ງ ເອົາໃດດີ? ຊັ້ນກໍເອົາແບບນີ້ ຄັນວ່າຢາກເຮັດມາຊ່ອຍກໍເອົາຢ່າງລະເຄິ່ງຊະເນາະ. ເອົາອັນນ່າ ຊີ້ນງົວ 5 ໂລ ຊີ້ນໝູ 5 ໂລ ຄັນວ່າຢາກຊ່ອຍກໍໄດ້. ມັນຍັງບໍ່ໄດ້ແມ່ນແທ້ເນາະ. ຜູ້ນ້ອງໂຮມ ຕ້ອງໃສ່ນ້ຳແຂງໂລດໃດ໋. ເດ້ ກະຖັງເຮົາພຸ້ນເນາະ. ເອົາຈັກ ເຂົາເຈົ້າຂາຍຖົງເທົ່າໃດຫະ? ໂອ້ ຢູ່ໂຮງງານເອົາຫຼາຍໆໂລດ. ເອົາເຂົ້າອັນນັ້ນເລີຍເນາະພໍ່ ເປັນກະສອບໄປແລ້ວ. ມີແລ້ວນະ ກະສອບຍັງນະ. ເອົາຫຼາຍໆໂລດນ້ອງຈ້ອຍ. ແມ່ນ ກະສອບເອົາ ແມ່ນ. ໃສ່ໄດ້ໄປຈະຄຶ່ງ. ຄຳວ່ານ້ອຍ ນ້ອຍນີ້ບໍ່ແພ້ເພິ່ນໄດ໋ນີ້. ສອບໜຶ່ງກໍພໍ. ແມ່ນ. ພໍແລ້ວສອບ ນ້ຳກ້ອນ ແມ່ນ ສອບໜຶ່ງພໍຢູ່ ພໍຢູ່ ສອບໜຶ່ງນີ້ພໍ. ພໍແລ້ວສອບໜຶ່ງ ບໍ່ ສອບໜຶ່ງກໍໄດ້. ໃສ່ໃຫ້ມັນເຢັນເລີຍ. ໃຫ້ມັນ ແມ່ນ ໄຄຢູ່ດອກ ມັນຮ້ອນເນາະ. ຄັນມັນອາກາດເຢັນຄືຊຸດກ່ອນນະ ປາດໂທ້ ເອົາເບິດ 50 ໂລກໍໄດ້. ເອົາມາເທໃສ່ຖັງນັ້ນ. ໄປ ເຈົ້າບໍ່ໄປ ຈ້ອຍ ໃຫ້ນ້ອງຈ້ອຍ ໃຫ້ບ່າວຊົງນີ້ໄດ້ໄປ. ໄປ ຄ່ອຍຂັບເດີ. ໂດຍ. ໂອ້ຍ ເປັນໄອມື້ນີ້ ຊິໄດ້ກິນເຂົ້າຕົ້ມຢູ່ບໍ່ນີ້? ຫວານບໍ່? ບໍ່ ເອົາລອງກ່ອນນະ ຈັກອັນເດີ ຈັກອັນ. ຂອບໃຈ ຂອບໃຈ. ບໍ່ໄດ້ຫວານປານໃດບໍ່? ຫວານແຫຼະ ເບົາຫວານຊິຂຶ້ນລູກ. ແມ່ນບໍ່? ເອົາເບົາໆ ໜ້ອຍຈັກໜ້ອຍ ພໍດີເປັນພິທີເນາະ. ແມ່ນໝໍ້ເບິດບໍ່ນີ້? ເຂົ້າຕົ້ມເບິດບໍ່? ເຂົ້າຕົ້ມໝົດລູກເອີຍ. ອໍ ເຂົ້າຕົ້ມມັດ ອັນນີ້ເຂົ້າຕົ້ມກີບນີ້ລູກ ທຳມາ. ເຂົ້າຕົ້ມມັດນີ້ຄືໃສ່ກ້ວຍແມ່ນບໍ່? ໂດຍ ກ້ວຍໃນຖົ່ວ. ກ້ວຍໃນຖົ່ວ. ປາດ ພີ່ນ້ອງເອີຍເນາະ ບໍ່ທຳມະດາ. ອັນນີ້ກໍແມ່ນ ນີ້ກໍເນາະ. ແມ່ນ. ເນາະ ຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ເບິ່ງ ລອງກິນເບິ່ງກ່ອນ. ຊິມເບິ່ງເຂົ້າຕົ້ມກ່ອນເນາະ. ເປັນໄອກໍຢ້ຳດອກ ພີ່ນ້ອງເອີຍເນາະ. ວ່າຊິຄະລຳເລີຍ ເປັນຄະລຳບໍ່ໄດ້ ພີ່ນ້ອງເອີຍເນາະ. ມີເຂົ້າຕົ້ມສອງແບບເນາະ ນ້ອງສະຫຼະ. ໂດຍ. ມີເຂົ້າຕົ້ມມັດກັບເຂົ້າຕົ້ມ ອັນນີ້ເພິ່ນບົດບໍ່ອັນນີ້ເນາະ? ແມ່ນ. ມັນຄື ມັນແທ້ຊິບໍ່? ໜຽວແທ້ເນາະ. ເປັນຈັ່ງໃດ? ໄດ້ເລື່ອງຢູ່. ບໍ່ຫວານແຮງປານໃດ ພໍດີຊັ້ນແຫຼະ. ໂດຍ. ແຊບຢູ່ ແຊບຢູ່ ແຊບຢູ່. ໃຜຫໍ່? ບໍ່ໄດ້ເຮັດ ບໍ່ໄດ້ຫໍ່ ຫຼາຍຄົນເນາະ ຫຼາຍຄົນຊ່ວຍກັນ. ຄັກຢູ່ພີ່ນ້ອງເອີຍເນາະ. ຄັກໆໆໆ ອ່ະ ປຸ້ຍ ຕາມຖ່າຍເລີຍ. ບໍ່ຈິດ ໄປລ້າງມື ໃຫ້ຖາມຖ້າ. ແຊບຢູ່ ແຊບຢູ່ເນາະ. ໂດຍ ປາໂດ ສ່ວນເຮືອນຂອງທາງນ້ອງຊາດາເຮັດຫຍັງກໍ ຄືມີອີກກຸ່ມໜຶ່ງແມ່ນບໍ່? ຄັນບໍ່ເບັງບໍ່? ໄປຊະ ທາງນ້ອງຊາດາເລາະກ່ອນປະ ພາກັນເລາະກ່ອນແລ້ວຈຶ່ງຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ມື້ນີ້ເຮົາເລາະເບິ່ງກ່ອນພີ່ນ້ອງເອີຍເນາະ. ອັນນີ້ຄືມາອັນນ່າ ຖ່າຍບັນຍາກາດກ່ອນ ຄືຢູ່ໃນມື້ນີ້ວັນທີ 4 ເນາະ ມື້ນີ້ເນາະ. ມື້ນ້ອຍ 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 ມື້ນ້ອຍ. ໂອ້ໂຕ ຫຼາຍເນາະ. ໂອ້ຍ ເຢັນສະຫຼາຍຢູ່ ແມ່ນບໍ່? ຕອນເຊົ້າເພິ່ນພາກັນຊ່ອຍກັນຕິ. ໂອ້ ຄັກແທ້ອັນນີ້ເນາະ ເປັນຕາມ່ວນແທ້ນີ້ເນາະ ເປັນຕາມ່ວນອີ່ຫຼີນີ້ວ່າ. ສະບາຍດີເດີແມ່ເດີ ສະບາຍດີ ສະບາຍດີ. ປາໂຕ ກໍແລ້ວໄວແລ້ວແບບນີ້ເນາະ. ສອງອັນແມ່ນບໍ່? ມັນຫຍິບອັນນີ້ນະ ສອງອັນ. ອັນນັ້ນແລ້ວແລ້ວນະເນາະ ເພິ່ນແບ່ງກັນຫຍິບ ອັນນີ້ອັນໜຶ່ງ. ໂອ້ ໄດ້ເດ້ພີ່ນ້ອງເນາະ ຈັດງານບຸນນີ້ ຄັນບໍ່ມີຜູ້ເຖົ້າຜູ້ແກ່ນີ້ໄປບໍ່ເປັນໄດ້ ເຮັດບໍ່ເປັນແທ້ເນາະ. ຄັນມີແຕ່ໄວລຸ້ນຄືເຮົານີ້ ຍັງບໍ່ຈັກຄວາມເຮັດເນາະ ນ້ອງອັນນ່າ ຊາດາເນາະ. ໂດຍ ແລ້ວແຫຼະ ແລ້ວ ເພິ່ນຮູ້ຈັກເຮັດໄດ໋ພີ່ນ້ອງເອີຍ. ແລະອັນນັ້ນເຮົາຊິເຮັດແນວໃດບັດນີ້ ສຽບເງິນຫຼືວ່າສຽບດອກໄມ້? ອັນນີ້ ນີ້ ດອກໄມ້ບໍ່? ໂອ້ ໃສ່ດອກໄມ້. ອໍ ຄັນມີເງິນກໍເອົາໃຈລູກ. ໂອ້ ຫຼາຍເດ້ ຫຼາຍເນາະ. ມາຫຍັງອັນນ່າ? ນີ້ກະບົວນີ້ ອັນຫໍ່. ໂອ້ ກະດາດເດືອມເນາະ ມີບໍ່? ລອງຖາມເບິ່ງໄປນ້ອງອັນນ່າ ໃສລະ ໄປຖາມເບິ່ງກ່ອນ ຍັງຫຼາຍບໍ່? ຍັງເທົ່ານີ້ບໍ່? ຍັງສາມອັນພຸ້ນ. ປາດ ກິນເຂົ້າແລ້ວບໍ່? ພາກັນກິນເຂົ້າແລ້ວ. ອໍ ໂດຍ ໂດຍ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ເບິ່ງກ່ອນ ເບິ່ງກ່ອນເນາະ. ຄັນມັນເປັນໃຫຍ່ບ້ານນອກເອີຍ. ໂອ້ ຂະໜາດບ້ານນອກຍັງໃຫຍ່ຂະໜາດນີ້ເນາະ ໃນເມືອງຊິໃຫຍ່ສ່ຳໃດນີ້ເນາະ. ຮະ? ໃນເມືອງເຂົາບໍ່ ງາມກວ່ານີ້ແຫຼະລູກ. ໂອ້ຍ ທຳມະດາ ໂອ້ຍ ຄັກແລ້ວສ່ຳນີ້ນະ. ໄປນີ້ແຫຼະ. ເຮົາຈຳກັດບໍ່ ຫຼືວ່າໃສ່ໄປເລີຍບໍ່ ອັນນີ້ນີ້ ກ້ວຍນີ້ໃສ່ໄປເລີຍເນາະ. ອໍ ໂດຍ ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເດີເນາະ. ຍັງຫຼາຍຢູ່ວ່າຊັ້ນໄດ໋ເນາະ. ຜັກໄປເປືອກມັນເນາະ. ຜັກມັນນີ້ມັນບໍ່ ມັນບໍ່ເຫັນ. ໂອ້ ໜີບໃສ່ເນາະ. ມັນບໍ່ຕຶງ ທາງນີ້ມັນວາດ ມັນວາດ ມັນບໍ່ເບັງ. ເອົາແລ້ວ ສ່ຳນີ້ກໍໄດ້. ງາມແລ້ວ ງາມແລ້ວ. ຕຽມເບິດເດ້ເນາະ ແມ່ນບໍ່? ກ້ວຍແດ່ ກົກກ້ວຍແດ່ນີ້ ທາງນ້ອງໆບໍ່ ຫຼືວ່າທາງຊາວບ້ານເພິ່ນຊ່ອຍກັນເອົາມາ? ຊາວບ້ານເພິ່ນ. ແມ່ນບໍ່? ອໍ ໂອ້ ຄຳວ່າງານຢູ່ເຮືອນຕົວເອງນີ້ ນັບຕັ້ງແຕ່ຕອກເສັ້ນໜຶ່ງນີ້ກໍເຮົາຕ້ອງໄດ້ຫາເດ້ເນາະ. ສຳລັບຊ່ອຍກັນເນາະ ຊ່ອຍກັນຫາ. ພີ່ນ້ອງເອີຍ ຈັ່ງໃດລະ ເມືອແລ້ວບາດນີ້ເນາະ ແລ້ວວຽກ. ພຸ້ນແຫຼະ ມື້ອື່ນພຸ້ນແຫຼະເນາະ ມື້ອື່ນມາໃໝ່ເດ້ເນາະ. ເບິດມື້ແລ້ວກໍເບິດຄືນອີກ. ມີລຳວົງອີກບໍ່? ໂອ້ຍເນາະ ເອົາເນາະ ຄືມັກແທ້ເນາະ ພອດນີ້. ມີມວຍພ້ອມບໍ່? ໂອ້ເນາະ ໂອ້ ຢາກມາເບິ່ງແຫຼະ ຄັນເປັນແນວນັ້ນເນາະ. ໂດຍ ຖືວ່າຄືກັນ ຄືກັນ ອັນນີ້ກໍໄດ້ເນາະ ແບບດຽວກັນນີ້. ງາມ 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 ງາມ. ຜູ້ເຖົ້າຜູ້ແກ່ເພິ່ນ ພີ່ນ້ອງເອີຍເນາະ ຊ່ອຍກັນ. ມື້ນີ້ ຄືມື້ແລງນີ້ກໍເປັນຈັ່ງໃດກໍ ມື້ແລງຄືເມືອໃຜເມືອມັນກ່ອນເນາະ ແມ່ນບໍ່? ຫຼືວ່າຍັງຊິມີຄົນເຝົ້າຢູ່ບໍ່? ຄັນບໍ່ແມ່ນມື້ອື່ນເນາະ ມີແຕ່ຄົນເຮົາເອງຢູ່ກັນ ເຫັນບໍ່? ມີກໍບໍ່ຫຼາຍດອກ. ມີ ຊອຍຊີ້ນຊອຍໄຂ່. ໂອ້ ຂາຍເຄື່ອງ. ອໍ ເອົາ ສ່ວນຫຼາຍເພິ່ນໄປແວ່ຂາຍກັບເຈົ້າເດ້. ແມ່ນບໍ່? ມັນມີບຸນເດ້ ມັນມີງານເດ້. ບໍ່ ເລື່ອງຢ່າງນີ້ເຂົາໂຫມາພີ້ແລ້ວ ພວກຂາຍເຄື່ອງ ພວກຄົນຫຼັບຕາຢູ່ຫຼັບນອນໄດ້ເດ້. ໂດຍ ໂດຍ ໄປຊະໄປເນາະ ເຮົາໄປຫານັ່ງກ່ອນກໍໄດ້. ຂອບບຸນຂອບຄຸນທາງເຖົ້າແມ່ເພິ່ນກ່ອນ ທາງອັນນ່າ ນ້ອງໄຊຫຼ້າເຮົາ ໂຕະຕັ່ງນີ້ເຮົາກໍໄດ້ນີ້ເນາະ ຄຸຍກັນ. ຂອບບຸນຂອບຄຸນເພິ່ນກ່ອນພີ່ນ້ອງເນາະ. ເວລາເຮົາ ອັນນີ້ກໍໄດ້ ມັນແປນເນາະ. ເອົາ ທາງສັງແກ້ວເຮົາ ຂາດບໍ່ໄດ້ເນາະ. ສິ່ງທີ່ຂາດບໍ່ໄດ້ກໍຄືທາງແມ່ອ້ອຍເນາະ ພ້ອມດ້ວຍທາງໝູ່ຄູ່ເພິ່ນນັ້ນແຫຼະ ຢູ່ທາງປະເທດອອສເຕຣເລຍເນາະ. ຖືວ່າໄດ້ພາກັນຮ່ວມປັດຈິດປັດໄຈຊ່ວຍເຫຼືອ ຫຼືວ່າຮ່ວມທຳບຸນຊະ ວ່າໄດ້ກໍໄດ້ເນາະ. ມື້ນີ້ກໍເປັນເລື່ອງຄວາມຢູ່ຄວາມກິນ ມື້ນີ້ເອົາມາສົມທົບຊົດຊ່ວຍ ມີແຕ່ວ່າໃຫ້ກັບທາງສັງແກ້ວ ຫຼືວ່າທາງນ້ອງໄຊຫຼ້າ ຂອບຄຸນຂອບຄຸນທາງແມ່ອ້ອຍເພິ່ນ ພ້ອມດ້ວຍກັບໝູ່ຄູ່ເພິ່ນພ້ອມນ້ອງເອີຍ. ເອົາ ໃຜຊິວ່າ ສັງແກ້ວ ເອົາ ເວົ້າກ່ອນ ສັງແກ້ວເປັນຜູ້ຫຼັກຜູ້ໃຫຍ່ເດ້. ຂໍຂອບໃຈເດີແມ່ອ້ອຍເດີ ທີ່ຊ່ວຍອັນອາຫານໃນຄັ້ງນີ້ ເບິດທຸກສິ່ງທຸກຢ່າງ ບໍ່ແມ່ນແຕ່ເລື່ອງອາຫານ ທັງມີຕົ້ນກະລະພຶກ ມີຊື້ເງິນຊື້ຜ້າຜ້າໄຕແດ່ ອໍ ຊື້ໄມ້ແດ່. ໂດຍ ໂດຍ ອັນວ່າໃນຄັ້ງນີ້ຂໍໃຫ້ແມ່ອ້ອຍຢູ່ດີມີແຮງ ເຈັບຈະໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມປາດຖະໜາ ເປັນຕາເງິນຄຳແກ້ວ ໃຫ້ແມ່ໄຫຼມາຄືນ້ຳແກ້ວເດີແມ່ເດີ ຢ່າໄດ້ບົກຂາດແຫ້ງຄືນ້ຳໃນທະເລເດີແມ່ເດີ. ເປັນເຈົ້າທານໄປແລ້ວ ບໍ່ໃຫ້ສູນເສຍເປົ່າ ໃຫ້ເງິນບາດຂໍໃຫ້ໄຫຼມາ ເງິນໂດລາຂໍໃຫ້ໄຫຼເຂົ້າໃນກະເປົາຈົນອັ່ງ ໄດ້ຝາກຄັງປີລະແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ. ສາ ສາທຸ ສາທຸເນາະ. ດີໃຈບໍ່ນ້ອງໄຊຫຼ້າ? ໂດຍ ດີໃຈເນາະ. ໂດຍ ເອົາ ຫຼືວ່າກະອີກມື້ອື່ນ ໂດຍ ມື້ຮືເນາະ. ໂດຍ ສຳເລັດ ແລ້ວກະໃນການເຮັດບຸນເຮັດສິນເຮົາກະສະຫວ່າງຈິດສະຫວ່າງໃຈໄປ ຕ່າງເຮັດບຸນນຳທາງຜູ້ຫຼັກຜູ້ໃຫຍ່ເພິ່ນເລີຍເຮົາກໍໄດ້ເນາະ. ເພິ່ນພາເຮັດເດ້ ຊາວບ້ານເພິ່ນກໍຮ່ວມເຮັດນຳຄືກັນ. ມີແຕ່ຄົນຢາກໄດ້ບຸນໄດ້ສິນພີ່ນ້ອງເອີຍເນາະ. ມີແຕ່ວ່າກໍຊິຖ່າຍບັນຍາກາດນີ້ແຫຼະໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ທາງບໍ່ຈິດເອງກໍໄດ້. ອັນນີ້ກໍຄືຊິແລ້ວເນາະ ບັດນີ້ເນາະ ແລ້ວເບິດແລ້ວເນາະ ສຳລັບມື້ນີ້ແມ່ນບໍ່? ຫຼືວ່າຍັງມີຫຍັງອີກແດ່? ກະຊິຊອຍຊີ້ນຊອຍໄຂ່ ຄືວ່າ ຕອນແລງພຸ້ນແຫຼະ ຕອນແລງພຸ້ນແຫຼະ. ຕອນນີ້ມັນຄຳເຮັດກະມັນອັນນັ້ນເນາະ ມັນດຽວມັນຮ້ອນ. ເອົານ້ຳແຂງມາໝັກໄວ້ກ່ອນ. ແມ່ນໆ ນ້ຳກ້ອນນ້ຳແຂງມາໝັກໄວ້ກ່ອນ. ຊອຍ ຂົ້ວຫຍັງໄວ້ພຸ້ນແຫຼະ ຂົ້ວບໍ່ ແລ້ວເບິດແລ້ວບໍ່? ເຄື່ອງປຸງເຮົາແລ້ວເບິດແລ້ວບໍ່? ກໍຍັງບໍ່ພໍ ແຕ່ເປັນນົວກໍຊິໄດ້ເອົາມາກ່ອນ. ເອົາມາກ່ອນໄດ້ເນາະ. ເອົາມາກ່ອນແຫຼະເນາະ ຕ້ອງເອົາມາກ່ອນແຫຼະ ເຮັດເດ້ ເຊັນໄວ້ກ່ອນ. ເຊັນໄວ້ຕາມຮ້ານ ເພາະວ່າໄດ້ເຮັດໃບສັນຍາກັບຮ້ານເພິ່ນໄວ້ແລ້ວ. ແມ່ນບໍ່? ໃຄຢູ່ ງານຍັງຫາເງິນຄຳມາຈ່າຍຫວາ. ຄັນເຮົາຊິເອົາຕອນນີ້ບໍ່ໄດ້ເດ້ເນາະ. ບໍ່ໄດ້ຄັນ ບໍ່ພໍຂອງເຮົານີ້. ແມ່ນ ວຽກງານເຮົາອີກ. ໂອ້ ງານບັກໃຫຍ່ພີ່ນ້ອງ ຄັນເຮົາຊິແບບວ່າມີແຕ່ເຮົາ ມັນກະ ເຮົານີ້ແຫຼະຊິບໍ່ມີເນາະ. ໂດຍ. ມີແຕ່ວ່າເຮົາກໍເອົາເງິນຢູ່ໃນສ່ວນຄົນມາມຸງມາທານນັ້ນແຫຼະ ມາແບ່ງຊ່ອຍກັນພີ່ນ້ອງເອີຍເນາະ. ເອົາ ຄລິບນີ້ກໍຊິໄດ້ຈົບກ່ອນ ຄລິບນີ້ກໍໄດ້ເດີ. ດຽວຈັ່ງວ່າກັນອີກເທື່ອ ນັ່ງລົມນຳກັນກ່ອນສັກເລັກສັກນ້ອຍເນາະ. ໄປໆ ເນາະ ສະບາຍດີ. ໄປຊະພີ່ນ້ອງເດີເນາະ ຄລິບນີ້ກໍຄືຊິໄດ້ຈົບຄລິບກ່ອນ. ຖືວ່າເປັນມື້ເລີ່ມ ມື້ນີ້ກໍໄດ້ ມື້ອື່ນເປັນມື້ແທ້. ມາລຸ້ນເບິ່ງວ່າຄົນຊິໜ້ອຍຊິຫຼາຍສ່ຳໃດ. ເພິ່ນກໍແຈກຊອງໄປເນາະ ຫຼາຍໆ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ໄປຊະ ສຳລັບຄລິບນີ້ເນາະ ທາງບໍ່ຈິດເອງກໍໄດ້ຈົບຄລິບກ່ອນ. ຝາກ FC ທຸກທ່ານເປັນກຳລັງຈິດກຳລັງໃຈໃຫ້ເດີພີ່ນ້ອງເດີ. ຂອບຄຸນ ຂອບຄຸນທາງແມ່ອ້ອຍຫຼາຍໆ ອຸດໜູນທາງບໍ່ຈິດເນາະ ແລ້ວກະຊ່ວຍທຳບຸນເນາະ ໃນຄັ້ງນີ້. ຂໍໃຫ້ຢູ່ດີມີແຮງເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສິ່ງໃດໄດ້ດັ່ງໃຈປາດຖະໜາເດີແມ່ເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ FC ນຳ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.